ສະບາຍດີເຈົ້າທ່ານຜູ້ຊົມ ມາ ໃຫ້ຂ້າພະເຈົ້າ ຫຼືວ່າແອດມິນໄດ້ເວົ້າແດ່ຈັກໜ່ອຍເດີເຈົ້າທ່ານຜູ້ຊົມ ກ່ຽວກັບກິລາເຕະບານເນາະ. ຂໍເວົ້າ ຂໍວ່າແບບຕົງໄປຕົງມາ ແບບກັນເອງເດີ ໃນຄລິບນີ້ທີ່ຈະເວົ້າຫັ້ນນະເຈົ້າທ່ານຜູ້ຊົມ. ມັນເປັນຈັ່ງຊີ້ເນາະ ຕາມທີ່ເຮົາໄດ້ໄປເບິ່ງໃນແຕ່ລະເທື່ອຫັ້ນນະ ຕິດຕາມທັງຢູ່ບ້ານເຮົາເອງເປັນເຈົ້າພາບ ຫຼືວ່າເຮົາໄປແຂ່ງຂັນຢູ່ຕ່າງປະເທດຫັ້ນນະເຈົ້າ. ສຳລັບນັກກິລາຂອງລາວເຮົານີ້ນະ ການຫຼິ້ນນີ້ເຂົາຮ້ອງວ່າຫຼິ້ນແບບສຸພາບອີ່ຫຼີເດ້ ບໍ່ເອົາລັດເອົາປຽບ ຫຼິ້ນແບບກິລາແທ້ໆ ແລ້ວກະເປັນນ້ຳໃຈກິລາອີ່ຫຼີ. ສະນັ້ນ ຄິດວ່າບາງເທື່ອນີ້ບໍ່ທັນເຂົາ. ເຮົາຍົກຕົວຢ່າງໃນການຫຼິ້ນຂອງເຮົາ ເຈີກັບມາເລແຕ່ລະເທື່ອ ລາວເຮົາບໍ່ໄດ້ຊະນະເຂົາຈັກເທື່ອ. ເພາະວ່າຫຍັງ? ເກມເຮົາຫັ້ນເກັ່ງຢູ່ແລ້ວເນາະ. ຄັນວ່າເກັ່ງນີ້ຕ້ອງຍ້ອງ ເປັນຫຍັງຕ້ອງຍ້ອງ? ທ່ານຜູ້ຊົມລອງຄິດເບິ່ງວ່າ ພົນລະເມືອງລາວເຮົານີ້ມີພຽງແຕ່ 7-8 ລ້ານຄົນເນາະ. ໃນເມື່ອວ່າມີແຕ່ 7-8 ລ້ານຄົນ ການທີ່ຕົວເລືອກຈະໃຫ້ຫຼາຍຄືກັນກັບ 7-8 10 ລ້ານຄົນນີ້ ມັນກໍຄືຊິບໍ່ທໍ່ເຂົາ. ສະນັ້ນຈຶ່ງເຂົາເວົ້າວ່າປະເທດລາວນ້ອຍ ແຕ່ວ່ານ້ອຍພິກຂີ້ໜູເນາະ. ບໍ່ແມ່ນຍ້ອງກັນເອງ ໃຫ້ໄປສັງເກດເບິ່ງໂລດເຈົ້າທ່ານຜູ້ຊົມ. 7 ລ້ານຄົນ ຫຼືວ່າ 8 ລ້ານຄົນຊະໄດ໋ນີ້ ຊິໄປສູ້ກັບ 80 ລ້ານຄົນ ມັນ 10 ເທົ່າຂອງພົນລະເມືອງ. ໂອ ແນ່ນອນ ພົນລະເມືອງຫຼາຍ ໂອກາດທີ່ເຂົາເຈົ້າຈະຄັດເລືອກຫັ້ນ ຫຼືວ່າຕົວເຕັງມັນກໍມີສູງ. ແຕ່ລາວເຮົາພຽງແຕ່ 7-8 ລ້ານຄົນ ເຮົາຍັງສາມາດເຮັດໄດ້ສ່ຳນີ້. ເຫັນບໍ່ ດຽວນີ້ການແຂ່ງຂັນເຂົ້າມາຮອບສີ່ທີມ ຫຼືວ່າຮອບຮອງຊະນະເລີດນັ້ນ ບໍ່ແມ່ນເປັນເທື່ອທຳອິດເດີເຈົ້າທ່ານຜູ້ຊົມ. ຍ້ອນຄືນໄປອີກຫຼາຍປີຜ່ານມາ U18 19 ລາວເຮົາກໍເຄີຍເຂົ້າຊິງ ເຈີກັບມາເລເຊຍ. ສຸດທ້າຍລາວເຮົາກໍຮອດແຕ່ທີ່ອັນດັບທີສີ່ ທີສາມ ເຂົ້າຮອບສີ່ທີມ ຫຼືວ່າຮອບຮອງຊະນະເລີດ ແລະ ເຮົາກໍບໍ່ຜ່ານມາເລເຊຍຈັກເທື່ອ. ມາທ່ຽວນີ້ນີ້ ມຶນຢາກເວົ້າເນາະ ມາທ່ຽວນີ້ຢາກເວົ້າ. ເປັນຫຍັງຈຶ່ງຢາກເວົ້າ? ເຫັນໃນການຫຼິ້ນ ບວກກັບແອດມິນໄດ້ລົງທຸກຢ່າງໃນໂຊຊຽວ ວ່າເຂົາເຈົ້າ ມັນບໍ່ແຟສຳລັບການ ມັນບໍ່ແຟສຳລັບໃຫ້ລູກຫຼານເຮົາ ນ້ອງໆ ລູກຫຼານເຮົາໃນການເຕະ ໂດຍສະເພາະແມ່ນຖືກໄລ່ອອກຈາກສະໜາມ ຖືກໃບແດງ. ທ່ານຜູ້ຊົມລອງຄິດເບິ່ງວ່າ ມື້ນັ້ນເນາະ ບໍ່ແມ່ນວ່າເຊຍລະພານເດີ ອັນນີ້ເວົ້າຄວາມຈິງເລີຍ. ເຮົາຄົນລາວ ເຮົາບໍ່ເຄີຍທີ່ຈະໄປເອົາປຽບໃຜຢູ່ແລ້ວ ກ່ຽວກັບເລື່ອງການຫຼິ້ນຫັ້ນນະ ຕ່າງໆຫັ້ນນະ. ທ່ານຜູ້ຊົມລອງເບິ່ງ ທ່ານຜູ້ຊົມ ແມ່ນຢູ່ວ່າກົດຟີຟາອອກມາວ່າ ຖ້າຫາກວ່າເຈີຢູ່ໃນຈຸດໂທດທີ່ໄປເຮັດຟາວ ໂດຍເຈດຕະນາ ຫຼືບໍ່ເຈດຕະນາກໍແລ້ວແຕ່ ແຕ່ວ່າຕ້ອງໄດ້ມາເບິ່ງຄືນອີກວ່າຄວາມຮ້າຍແຮງມັນສ່ຳໃດເນາະ. ໂດຍສະເພາະແມ່ນເດັກນ້ອຍອາຍຸພຽງແຕ່ 17 ປີ ມັນຍັງຢູ່ໃນເຍົາວະຊົນ ໃນການແຂ່ງຂັນກິລາເຕະບານ U17 ລຸ້ນເຍົາວະຊົນເດ້ເຈົ້າທ່ານຜູ້ຊົມ ບໍ່ແມ່ນລຸ້ນໃຫຍ່ໃດເນາະ. ມັນຍັງເປັນເດັກນ້ອຍ ມັນເປັນແບບເຍົາວະຊົນ ການແຂ່ງຂັນກິລາຂອງຫັ້ນນະ ເຕະບານຫັ້ນນະເຈົ້າເນາະ. ແລ້ວໄປເຮັດຜິດ ຍົກຕົວຢ່າງໄປເຮັດຜິດໃນມື້ກ່ອນ ໃນການເຕະບານໃນຫວ່າງກີ້ນີ້ນະເນາະ ທີ່ວ່າເສຍໃຫ້ມາເລເຊຍຫັ້ນນະ. ທ່ານຜູ້ຊົມຄິດວ່າມັນເໝາະສົມລະບໍ່ເນາະ? ຕໍ່ໃຫ້ເຈົ້າໄປເບິ່ງຄືນອັນນັ້ນ ກ່ຽວກັບໂຕ VR ຫຍັງຕ່າງໆຫັ້ນນະເນາະ ເຂົາຮ້ອງວ່າຈັ່ງໃດ VAR ຫັ້ນແຫຼະ ປະມານນັ້ນແຫຼະ. ແລ້ວຄືຕໍ່ໃຫ້ວ່າມັນຖືກ ແຕ່ວ່າການຫຼິ້ນມັນຖືກຫັ້ນນະ ມັນບໍ່ໄດ້ເຈດຕະນາ ໜຶ່ງ ບໍ່ໄດ້ເຈດຕະນາເນາະ. ມັນເປັນການແບບວ່າເຕັກນິກ ເວລາທີ່ແບບວ່າຄູ່ແຂ່ງຊິມາຮອດບ່ອນຈຸດໜ້າໂກນ ເຂົາພຽງປ້ອງກັນບໍ່ໃຫ້ແບບວ່າເຂົ້າໄປເຖິງຜູ້ຮັກສາປະຕູ. ບໍ່ແມ່ນເຈດຕະນາເອົາມືໄປເຕະ ໄປຕີ ຕີໜ້າຕີຕາເຂົາເຈົ້າ. ຄັນເຈດຕະນານະ ໝໍນັ້ນໜ້າແຕກແລ້ວ. ຄັນເຈດຕະນານະ ໜັກກວ່ານັ້ນ. ອັນນີ້ມັນແບບລັກສະນະແບບຄືກັນ ເຈົ້າແລ່ນໄປຈັ່ງຊີ້ ມັນໄປປ້ອງເອົາຊື່ໆຊີ້ນະ ມັນປ້ອງເອົາຊື່ໆ ເພື່ອບໍ່ໃຫ້ເຂົ້າເຖິງ. ແຕ່ວ່າມັນບັງເອີນເນາະ ມັນບັງເອີນ. ແລ້ວບານຫັ້ນເຂົ້າມືຜູ້ຮັກສາປະຕູ ຫຼືວ່າໂກນຄີບເປີກ່ອນຫັ້ນໃດ ກ່ອນທີ່ແບບວ່ານັກກິລາຂອງລາວລະໄປກັ້ນໄວ້ ແລ້ວພໍດີມືໄປຖືກ ມັນເຖິງກ່ອນແລ້ວ. ແຕ່ວ່າກຳມະການໄປເບິ່ງອັນນັ້ນຄືນມາແລ້ວວ່າ ມາໃຫ້ທັງໃບແດງ ໃຫ້ທັງຈຸດໂທດ. ທ່ານຜູ້ຊົມຄິດເບິ່ງວ່າ ມັນບໍ່ເກີນໄປບໍ່ ສຳລັບການເຮັດແບບນີ້ນະເນາະ? ເດັກນ້ອຍອາຍຸ 17 ປີ ໃນເມື່ອນາທີທີ່ຕົ້ນໆ ຖ້າຫາກວ່າໄປເຈີແບບນັ້ນແລ້ວນີ້ນະ ມັນເຮັດໃຫ້ເກມການຫຼິ້ນນະ ໝົດຄວາມມ່ວນຊື່ນ ໝົດຄວາມສະໜຸກ ໝົດຄວາມມ່ວນຊື່ນ. ເປັນຫຍັງຈຶ່ງວ່າຊັ້ນ? ຜູ້ຫຼິ້ນໜ້ອຍກວ່າກັນເນາະ. ສະນັ້ນລາວນີ້ແບບວ່າເສຍສູນ ຄັນຊິເວົ້າກໍວ່າເສຍສູນຊະ. ເປັນຫຍັງຈຶ່ງວ່າຊັ້ນ? ເອົາ ຂາດຜູ້ຫຼິ້ນ ຖືກໃບແດງ ຖືກຍິງຈຸດໂທດ ມັນບໍ່ເໝາະສົມທີ່ຈະໃຫ້ຍິງຈຸດໂທດເນາະ. ຄັນຊິໃຫ້ໃບເຫຼືອງ ໂອເຄ ວ່າໄປໃນການຕັກເຕືອນກັນເນາະ, ຄົນເຮົາມັນຕ້ອງໄດ້ເຕືອນກ່ອນແມ່ນບໍ່? ຊິເຮັດຫຍັງກະຢ່າ ຕໍ່ໃຫ້ສັ່ງກັນພຽງໃດກະຢ່າ ເຊົາເດີ ຢ່າເຮັດເດີ ອັນນີ້ບອກເທື່ອສຸດທ້າຍ ມັນຕ້ອງເປັນແບບນັ້ນ ມັນຕ້ອງມີໃບເຫຼືອງ. ມັນບໍ່ແມ່ນເຂົ້າມາປຶບ ແລ້ວມັນເປັນໃບແດງແບບນີ້ນີ້ ມັນເກີນໄປສຳລັບກຳມະການເຮັດ. ເຂົາຈົນບອກວ່າກຳມະການນີ້ຖືກຊື້ຈ້າງບໍ່? ຄວາມຄິດຫຼາຍຄົນເດ້ ເຂົາເວົ້າເດ້ເນາະ. ບໍ່ແມ່ນຖືກຊື້ຈ້າງບໍ່ກຳມະການ ເຂົາວ່າປະມານແບບນັ້ນເດ້. ສະນັ້ນຈະຕ້ອງໃຫ້ໃບເຫຼືອງກ່ອນ ແລ້ວກໍຍິງລູກໂທດ ໂອເຄ ຄັນຊິເຮັດແທ້ໆນະ ມັນບໍ່ເໝາະສົມເນາະ. ແມ່ນຢູ່ວ່າເຈົ້າຢູ່ປະເທດຈະເລີນ ຈະເລີນແລ້ວຈະໄດ້ ກ່ຽວກັບຄວາມແຟເຈົ້າບໍ່ຈະເລີນ ມັນກໍບໍ່ໄດ້ຕ່າງຫຍັງກັນດອກຄົນຫັ້ນເນາະ. ແລ້ວບັດນີ້ໃນອົງການ ວົງການຟີຟານີ້ນະເຈົ້າ ເຂົາເຈົ້າຈະມີອັນໜຶ່ງເນາະ ໃນການຫຼິ້ນຫັ້ນນະ ສົມມຸດວ່າຄືມື້ວານນີ້ນີ້ນະ ກ່ຽວກັບແບບວ່າຜູ້ຫຼິ້ນຂອງລາວເຮົານະໄປຖືກເຮັດ ແລ້ວໄປຖືກຄູ່ແຂ່ງຫຍັງຕ່າງໆແລ້ວນະ ເຂົາຈະມີຂໍ້ຍົກເວັ້ນ ຖ້າຫາກໃນກໍລະນີທີ່ມັນບໍ່ໄດ້ເຈດຕະນາເນາະ ເຂົາມີຂໍ້ກໍລະນີຍົກເວັ້ນ ພາສາອັງກິດເຂົາວ່າຈັ່ງໃດກໍລືມແລ້ວ ອັນກ່ຽວກັບການຫຼິ້ນຫັ້ນນະເຈົ້າທ່ານຜູ້ຊົມ ປະມານນັ້ນນະ. ແລ້ວອັນ ມັນຕ້ອງໄດ້ຜ່ອນຜັນກັນໜ້ອຍໜຶ່ງເນາະ. ແລ້ວບັດນີ້ການຫຼິ້ນນັກກິລາເຮົານະ ຢ້ຳອີກເທື່ອໜຶ່ງວ່າ ເຕະກັບໃຜຊຸດໃດກໍແລ້ວແຕ່ໃນ U17 ນີ້ ບໍ່ມີຈັກເທື່ອ 19 20 ຄືບາງຄົນທີ່ເວົ້າໃຫ້ແລ້ວຫັ້ນນະວ່າ ລາວອັນອາຍຸ 19 20 ກໍມີ ໄປກວດເບິ່ງ ອັນຄົນເຕະເຂົ້າໂກນປະເທດໄທສອງລູກຫັ້ນນະ ກໍຍັງອາຍຸ 15 16 ປີ. ມັນບໍ່ແມ່ນຄືເຂົາເວົ້າວ່າອາຍຸ 19 ປີ ເອົາອາຍຸ 19 ປີມາລັກເຕະ ມັນບໍ່ມີ. ການກວດສອບມັນກໍມີຕົວະ DNA ກໍມີຕົວະ ແມ່ນບໍ່ລະ? ໄປແຕະເບິ່ງ ຄັນບໍ່ເຊື່ອເນາະ. ກໍຍັງທັນຢູ່ໄດ໋ລະ ຄັນຢາກເອົາຊະນະກັນ ເອົາແພ້ກັນນະ ລອງໄປເຮັດເບິ່ງ. ອັນນີ້ແຫຼະເຂົາວ່າ ເສຍນີ້ຍອມຮັບໄດ້ບໍ່? ຕ້ອງຍອມຮັບໃຫ້ໄດ້ເນາະ. ການເກມກິລານີ້ ເສຍຕ້ອງຍອມຮັບໃຫ້ມັນໄດ້. ເຮົາກໍຮັບໄດ້ ແຕ່ວ່າສິ່ງທີ່ເຮົາມາເວົ້າຕອນນີ້ນີ້ ອັນສິ່ງທີ່ຮັບບໍ່ໄດ້ນີ້ ຄືການຕັດສິນຂອງກຳມະການ. ບວກຫຼາຍໆຄົນ ເອົາຈັ່ງຊີ້ຊະ ບວກຫຼາຍໆຄົນ ເຂົາວ່າມັນບໍ່ເໝາະສົມ ມັນສ່ຳນີ້ ມັນຍານໜ້ອຍນີ້ ເອົາ ຄັນວ່າຢາກໃຫ້ແທ້ໃບເຫຼືອງຊະ. ແມ້ຕັ້ງແຕ່ລູກຈຸດໂທດກໍຍັງບໍ່ເໝາະສົມຢູ່ແລ້ວເນາະ. ມັນກໍເບິ່ງນຳກັນຄືນ ເບິ່ງຄືນອີກເທື່ອໜຶ່ງ. ເພາະວ່າລາວເຮົານີ້ຍອມເຂົາມາຕະຫຼອດ ຍອມປະເທດອື່ນມາຕະຫຼອດ ໂດຍສະເພາະແມ່ນການຫຼິ້ນກິລາບ້ານເຮົານີ້ ມັນຫຼິ້ນແບບສະຫງຽມເຂັ້ມຂົມໂພດ ມັນຫຼິ້ນແບບວ່າເກງໃຈໂພດ. ທີ່ຈິງເດັກນ້ອຍລາວເຮົານີ້ເກັ່ງຫຼາຍເດີເຈົ້າທ່ານຜູ້ຊົມ ເດັກນ້ອຍລາວເຮົາເກັ່ງ ພົນລະເມືອງ 7-8 ລ້ານຄົນ ແຕ່ວ່າເຂົາເກັ່ງ ເຂົາເກັ່ງບ່ອນວ່າຫຍັງ? ບ່ອນວ່າຄວາມສາມາດຂອງເຂົາມັນມີສູງ. ຍອມຮັບໄດ້ວ່າການຫຼິ້ນຂອງເດັກນ້ອຍເຮົານີ້ ເຮົາຄວ້າແຊ້ມມານີ້ 13 14 ປີ ເຮົາຄວ້າໄດ້ ລຸ້ນເຍົາວະຊົນນ້ອຍໆນີ້ ລາວເຮົານີ້ແຮງເກັ່ງ. ຂະໜາດວ່າລຸ້ນ 17 ນີ້ກໍຫາກໄດ້ເນາະ ຂະໜາດວ່າພົນລະເມືອງເຮົາໜ້ອຍເດ້. ຄັນພົນລະເມືອງລາວຫຼາຍຄືກັນກັບເຂົານີ້ ບອກຄວາມຈິງເລີຍ ເຮົາອາດຈະໄປໄກກວ່ານີ້ອີກ. ບໍ່ເຊື່ອກໍລອງເບິ່ງ ໄປຄັດເບິ່ງ 70-80 ລ້ານຄົນກັບ 7 ລ້ານຄົນເນາະ ມັນຍ່ອມມີແບບວ່າຄວາມລື່ນກັນຢູ່ໃນຕົວໄປແລ້ວ. ໂດຍສະເພາະແມ່ນການຄັດເລືອກນີ້ ເຈົ້າກໍຕ້ອງໄດ້ຄັດ ມັນກໍຕ້ອງໄດ້ມີຫຼາຍຄົນ ມັນກໍຕ້ອງມີຜູ້ໜຶ່ງຕ້ອງເກັ່ງແຫຼະຫວາ. ບໍ່ແມ່ນຜູ້ໜຶ່ງ ຫຼາຍໆຄົນມັນຕ້ອງເກັ່ງແມ່ນບໍ່ລະ? ອັນນີ້ເຮົານີ້ ເຮົາ 7-8 ລ້ານຄົນ ເຮົາຄັດໄດ້ສ່ຳນີ້ ເຮົາເຮັດໄດ້ສ່ຳນີ້ນີ້ ຖືວ່າສຸດຍອດເດີລາວເຮົາເດີ. ລາວເຮົາເກັ່ງຫຼາຍເນາະ ຍອມຮັບວ່າລາວເຮົາເກັ່ງ. ອັນນີ້ບໍ່ແມ່ນຍ້ອງກັນເອງໃດ ມັນຄືຄວາມຈິງ ມັນຄືຄວາມຈິງທີ່ເຮົາເຫັນວ່າລາວເຮົາມັນໄດ້. ແຕ່ວ່າເສຍອັນດຽວຄືແບບວ່າເຮົາຍອມຫຼາຍໂພດ ທ່ຽວນີ້ຍອມອີກ ຍອມບໍ່ຟ້ອງບໍ່ວ່າຫຍັງເຂົາ ເຂົາເຮັດຫຍັງຕ່າງໆ ທ່ຽວໜ້າເຈົ້າກໍຍອມເຂົາອີກຄືເກົ່າ. ສະຫຼຸບແລ້ວເດັກນ້ອຍລາວເຮົາມີຄວາມສາມາດສູງ ແຕ່ຖ້າຫາກວ່າໄດ້ມີເຕັກນິກ ໂດຍສະເພາະແມ່ນ ຄັນຊິເວົ້າລະ ກິລາເຕະບານຄູ່ມື້ນີ້ກໍບໍ່ມ່ວນປານໃດ ຂີ້ໂກງມັນຫຼາຍ ເອົາຕົງໆເນາະ ຂີ້ໂກງຫຼາຍໂພດ ມັນໄດ້ເຮັດໃຫ້ຫຼິ້ນບໍ່ມ່ວນ ເຮັດໃຫ້ບໍ່ສະໜຸກໃນການເບິ່ງການຫຍັງຫັ້ນນະ. ເປັນຫຍັງຈຶ່ງວ່າຊັ້ນ? ເຕັກນິກໃນການທີ່ຈະເອົາລູກໂທດ ເຕັກນິກໃນການຊິຫຼາຍ ເບິ່ງອັນນ່າ ໄອ້ໜຸ່ມນ້ອຍອັນມາເລເຊຍທີ່ວ່າ ອັນນ່າ ຖືກອັນນ່າ ນັກເຕະລາວເຮົາຫັ້ນແປະໜ້ອຍໜຶ່ງນະ ລົ້ມຫັ້ນນະ ໜ້າແຕກບໍ່? ເຈັບໜັກບໍ່? ບໍ່ມີ. ແຕ່ຕອນລົ້ມຫັ້ນທ່າຊົງຊິຊັກ ເຈົ້າທ່ານຜູ້ຊົມ ທ່ານະ ຄືແບບເຈັບປວດແທ້ໆວ່າ ອັນນັ້ນແຫຼະເຕັກນິກເຂົາ ເຮົາບໍ່ທັນເຂົາດອກ. ອັນນີ້ນອກຈາກເກັ່ງແລ້ວ ເຂົາຮ້ອງວ່າມັນຕ້ອງມີເຕັກນິກ ມັນແມ່ນຄວາມເຂົາໄດ້ແທ້ເດ້ ມັນຕ້ອງມີເຕັກນິກ ຈັ່ງຄ່ອຍໄດ້ຊະນະເຂົາເຈົ້າໄດ້. ເອົ້າ ມື້ນີ້ຖືວ່າເປັນມື້ສຸດທ້າຍໃນການແຂ່ງຂັນ ອັນນ່າ ກິລາເຕະບານເຍົາວະຊົນ ລຸ້ນອາຍຸບໍ່ເກີນ 17 ປີ ຫຼືວ່າ U17 ອາຊຽນຂອງເຮົາເນາະ. ມື້ນີ້ຖືວ່າມີການແຂ່ງຂັນກັນ ໂດຍສະເພາະແມ່ນທີມຊາດລາວເຮົານີ້ U17 ລາວນີ້ ແມ່ນຈະພົບກັບທາງ ອອສເຕຣເລຍ ຊິງເອົາອັນດັບທີສາມເດີເຈົ້າທ່ານຜູ້ຊົມ. ຢ່າລືມໃຫ້ກຳລັງໃຈລູກຫຼານເຮົາ ນ້ອງນຸ່ງເຮົາ ເຊຍເຂົາ ຕໍ່ໃຫ້ໄດ້ທີສີ່ກໍດີໃຈນະເຈົ້າ. ເຂົາຮອດມາຮອດຈຸດນີ້ ເຂົາເກັ່ງຫຼາຍ ບວກກັບທັງໂຄ້ຊ ທັງຜູ້ຊ່ວຍໂຄ້ຊ ແລ້ວກໍພາກສ່ວນຕ່າງໆທີ່ກ່ຽວຂ້ອງ ເພິ່ນເກັ່ງຫຼາຍ. ເຮົາໄດ້ມາຈຸດນີ້ໄດ້ກໍບໍ່ແມ່ນໜ້ອຍ ບໍ່ແມ່ນງ່າຍເລີຍເດີເຈົ້າທ່ານຜູ້ຊົມ ເພາະວ່ານີ້ລະລາວນ້ອຍພິກຂີ້ໜູ. ຝາກໄວ້ເດີ ຖ້າຫາກວ່າລາວເຮົານີ້ເອົາຈິງເອົາຈັງ ບໍ່ເຮັດໃຫ້ເສຍປຽບຫຼາຍແບບນີ້ນີ້ ກວ່ານີ້ນີ້ ພໍເວົ້າກໍເວົ້າແດ່ນີ້ ລາວເຮົາຊິໄປໄກກວ່ານີ້ ຊື່ສຽງເຮົາຊິໜັກກວ່ານີ້. ຂອບໃຈຫຼາຍເຈົ້າ ຜິດພາດປະການໃດຂໍອະໄພ. ສະບາຍດີເຈົ້າ.